ນາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກວ່າ ໃນ 5 ປີຜ່ານມາ, ພວກເຮົາໄດ້ສຸມໃສ່ຄົ້ນຄວ້າປັບປຸງຄືນແຜນຍຸດທະສາດປ້ອງກັນ ສປປ ລາວ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ ເພື່ອໃຫ້ສອດຄ່ອງກັບສະພາບການໃໝ່, ເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດ ແລະ ເພີ່ມຄວາມສັກສິດໃນການຄຸ້ມຄອງເຂດຍຸດທະສາດປ້ອງກັນຊາດໃຫ້ຖືກກັບທັກສະ ຫຼືວ່າໃຫ້ຖືກກັບທ່າສະໜາມປ້ອງກັນຊາດທີ່ໄດ້ກຳນົດໄວ້ນັ້ນເອງ. ຕິດພັນກັບວຽກງານຂອງການຈັດຕັ້ງ, ຈັດວາງ, ສັບຊ້ອນສະຖານທີ່ຂອງຫົວໜ່ວຍກົມກອງທະຫານຈຳນວນໜຶ່ງຄືນໃໝ່ ເພື່ອເສີມຄວາມເຂັ້ມແຂງໃນການກຽມພ້ອມ ເຮັດໃຫ້ສຳເລັດໜ້າທີ່ປ້ອງກັນຊາດຢູ່ແຕ່ລະທິດຍຸດທະສາດຂອງປະເທດ, ສຸມໃສ່ກຳລັງລົງກໍ່ສ້າງຮາກຖານການເມືອງຢູ່ເຂດທີ່ຫ່າງໄກສອກຫຼີກ, ເຂດຊາຍແດນ ແລະ ເຂດຈຸດສຸມທີ່ຫຼໍ່ແຫຼມ. ປັດຈຸບັນແມ່ນມີ 19 ກອງປະຕິບັດງານ ແລະ ມີຈຳນວນພົນ 405 ສະຫາຍ ປະຈຳຢູ່ 28 ຈຸດຂອງ 210 ບ້ານ ແລະ ລົງກໍ່ສ້າງຮາກຖານການເມືອງແບບມູນເຊື້ອ ແມ່ນມີຈຳນວນ 1,107 ຫົວໜ່ວຍກົມກອງ, ມີຈຳນວນພົນ 4,141 ສະຫາຍ, ສ້າງບ້ານປ້ອມໝັ້ນໄດ້ 711 ບ້ານ, ສ້າງກຸ່ມບ້ານສູ້ຮົບຕິດລຽນໄດ້ 204 ກຸ່ມບ້ານ ແລະ ປັບປຸງກໍ່ສ້າງຮາກຖານກອງຫຼອນໄດ້ 1,223 ກອງຮ້ອຍ, ສ້າງຕັ້ງກຳລັງປ້ອງກັນຕົວໄດ້ 17 ກອງຮ້ອຍ, ຈັດຕັ້ງປະຕິບັດແຜນການກໍ່ສ້າງເຂດແນວຫຼັງຍຸດທະສາດ ຕິດພັນກັບການພັດທະນາກຸ່ມບ້ານລຽບຕາມຊາຍແດນ ທາງທິດແນວຫຼັງຍຸດທະສາດຢ່າງມີຈຸດສຸມ ແລະ ບັນລຸໄດ້ຕາມຄາດໝາຍທີ່ວາງໄວ້. ອັນໄດ້ເຮັດໃຫ້ບໍລິເວນດັ່ງກ່າວໄດ້ຮັບການພັດທະນາຊີວິດການເປັນຢູ່ຂອງປະຊາຊົນດີຂຶ້ນກວ່າເກົ່າ. ສຳຄັນແມ່ນສາມາດເຮັດໃຫ້ເຂດດັ່ງກ່າວແມ່ນມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ນອກຈາກນັ້ນຍັງໄດ້ສຸມໃສ່ການຈັດຕັ້ງປະຕິບັດໂຄງການກໍ່ສ້າງທ່າສະໜາມປ້ອງກັນຊາດຈຳນວນໜຶ່ງ ຢ່າງເຊັ່ນ ສົມທົບກັບບັນດາຂະແໜງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນ, ວາງແຜນພັດທະນາເສດຖະກິດສັງຄົມຢູ່ໃນແຕ່ລະທິດ ບໍລິເວນຍຸດທະສາດທີ່ສຳຄັນ, ໃຫ້ຮັບປະກັນສົມທົບແໜ້ນລະຫວ່າງການພັດທະນາເສດຖະກິດສັງຄົມກັບວຽກງານ ປກຊ ປກສ ໄປຄຽງຄູ່ກັບວຽກງານປ້ອງກັນຊາດ. ເຊິ່ງພວກເຮົາໄດ້ຖືສຳຄັນ ແລະ ເອົາໃຈໃສ່ຕໍ່ວຽກງານຕ້ານ ແລະ ແກ້ໄຂການກໍ່ອາຊະຍາກຳຕ່າງໆ. ໃນນີ້ແມ່ນໄດ້ສຸມໃສ່ອາຊະຍາກຳທາງອິນເຕີເນັດ, ເຊິ່ງໃນຊຸມປີທີ່ຜ່ານມາ, ວິທະຍາສາດເຕັກໂນໂລຊີໄດ້ມີການຂະຫຍາຍຕົວຢ່າງວ່ອງໄວ ແລະ ມີລັກສະນະກ້າວກະໂດດ. ເຕັກໂນໂລຊີທາງດ້ານຂໍ້ມູນຂ່າວສານ, ການກຳເນີດຂອງສື່ອອນລາຍ, ອິນເຕີເນັດ ໄດ້ເຮັດໃຫ້ສັງຄົມໂລກສາມາດເຂົ້າໃກ້ຫາກັນໄດ້ຢ່າງສະດວກ ວ່ອງໄວ ໂດຍບໍ່ມີພົມແດນ. ແຕ່ວ່າໃນຂະນະດຽວກັນ, ຄົນບໍ່ດີກໍໄດ້ສວຍໃຊ້ອິນເຕີເນັດເພື່ອກໍ່ອາຊະຍາກຳ, ເພື່ອເປັນຕົ້ນການສໍ້ໂກງເອົາຊັບສິນ, ແຊກຊຶມເອົາຂໍ້ມູນລັບຂອງບຸກຄົນ ຫຼື ອົງກອນ, ໂຈມຕີເຂົ້າລະບົບການເງິນ, ບັນຊີທະນາຄານ ແລະ ອື່ນໆ, ເຊິ່ງໄດ້ສ້າງຄວາມເສຍຫາຍທາງດ້ານຊັບສິນຢ່າງມະຫາສານ ແລະ ເປັນໄພຂົ່ມຂູ່ເຖິງຄວາມໝັ້ນຄົງທາງດ້ານການເມືອງ ແລະ ເສດຖະກິດສັງຄົມຂອງປະເທດລາວເຮົາ. ບັນດາອິດທິກຳລັງປໍລະປັກໄດ້ສວຍໃຊ້ອິນເຕີເນັດເປັນເຄື່ອງມືເພື່ອດຳເນີນການເຄື່ອນໄຫວມ້າງແນວຄິດດ້ວຍຮູບການບິດເບືອນຂໍ້ມູນ, ໂຄສະນາຜ່ານສື່ອອນລາຍ, ແນໃສ່ໂຄ່ນລົ້ມໂຈມຕີແນວທາງນະໂຍບາຍຂອງພັກລັດ, ປັ່ນປ່ວນມ້າງແນວຄິດຂອງປະຊາຊົນ, ເຮັດໃຫ້ສັງຄົມເກີດມີແນວຄິດ ຊັ່ງຊາ, ປຽບທຽບ, ຄອນແຄນ, ລະແວງສົງໄສກັນ, ຖືກແກ່ດຶງໃຫ້ເຂົ້າຮ່ວມລຸກຮືຂຶ້ນປະທ້ວງ ຕໍ່ຕ້ານແນວທາງນະໂຍບາຍຂອງພັກລັດ, ແຕ່ຍ້ອນຄວາມເອົາໃຈໃສ່, ຊີ້ນຳຢ່າງໃກ້ຊິດຂອງສູນກາງພັກ, ລັດຖະບານ ແລະ ການປະສານສົມທົບຂອງພາກສ່ວນທີ່ກ່ຽວຂ້ອງ, ການປະຕິບັດໜ້າທີ່ຢ່າງເຂັ້ມງວດ ແລະ ດ້ວຍຄວາມຕັດສິນໃຈສູງຂອງທາງເຈົ້າໜ້າທີ່ພວກເຮົາ, ຈຶ່ງສາມາດປ້ອງກັນ, ສະກັດກັ້ນ ແລະ ແກ້ໄຂເຫດການ ກໍຄືສາມາດທຳລາຍກົນອຸບາຍຂອງພວກບໍ່ຫວັງດີໃຫ້ປະລາໄຊລົງໄປ. ແລະ ໃນນັ້ນ ທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ຍັງໄດ້ໃຫ້ຮູ້ຕື່ມອີກວ່າ, ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ໃນຊຸມປີຕໍ່ໜ້ານີ້, ພວກເຮົາຈະໄດ້ຮັບຮູ້ໄດ້ເຖິງບັນຫາທີ່ຈະສຸມໃສ່ແກ້ໄຂ ເພື່ອຮັບປະກັນເຖິງຄວາມໝັ້ນຄົງຂອງຊາດ. ບາງບັນຫາດັ່ງນີ້ ຈະໄດ້ມີການຜັນຂະຫຍາຍຜົນສຳເລັດຂອງການສ້າງພື້ນຖານເຂດຍຸດທະສາດແນວຫຼັງ, ກຸ່ມບ້ານເຂດຈຸດສຸມ ແລະ ກຸ່ມບ້ານລຽບຊາຍແດນທີ່ໄດ້ສ້າງຄວາມສຳເລັດແລ້ວນັ້ນ. ໃນນັ້ນຈະສຸມໃສ່ສົມທົບກັບອົງການປົກຄອງທ້ອງຖິ່ນ, ຊຸກຍູ້ການພັດທະນາເສດຖະກິດເພື່ອແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນຢ່າງບໍ່ຢຸດຢັ້ງ. ສືບຕໍ່ປັບປຸງວຽກງານກໍ່ສ້າງຮາກຖານການເມືອງ, ຍົກລະດັບຄວາມສາມາດຂອງພະນັກງານລົງກໍ່ສ້າງຮາກຖານໃຫ້ມີຄຸນນະພາບ, ປັບປຸງເນື້ອໃນ ແລະ ວິທີປະຕິບັດຕົວຈິງໃຫ້ສອດຄ່ອງກັບສະພາບການ ແລະ ຈຸດພິເສດຂອງແຕ່ລະທ້ອງຖິ່ນ. ສຸມໃສ່ປັບປຸງບັນດາກິດຈະການປ້ອງກັນຊາດທີ່ຈະສ້າງສຳເລັດແລ້ວໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ພ້ອມກັນນີ້ ຍັງຈະເອົາໃຈໃສ່ປັບປຸງ ແລະ ກໍ່ສ້າງບ້ານປ້ອມໝັ້ນ, ກຸ່ມບ້ານສູ້ຮົບຕິດລຽນ, ປັບປຸງກຳລັງກອງຫຼອນ, ກອງປ້ອງກັນຕົວໃຫ້ມີຄວາມເຂັ້ມແຂງຂຶ້ນ, ສາມາດເຄື່ອນໄຫວເຮັດໜ້າທີ່ຮັກສາຄວາມສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍພາຍໃນບ້ານຂອງຕົນ, ປະສານສົມທົບຢ່າງສະໜິດແໜ້ນກັບພາກສ່ວນທີ່ກ່ຽວຂ້ອງ ເພື່ອຊອກເຫັນເລ່ຫຼ່ຽມ, ຮູບການເຄື່ອນໄຫວຕົວະຍົວະຫຼອກລວງ, ສໍ້ໂກງຜ່ານທາງອິນເຕີເນັດ, ພ້ອມທັງໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮູ້ຢ່າງທັນເວລາ. ກະຊວງປ້ອງກັນຄວາມສະຫງົບ, ກະຊວງປ້ອງກັນປະເທດ ແລະ ກະຊວງເຕັກໂນໂລຊີ ແລະ ການສື່ສານ ຕ້ອງຮ່ວມກັນຄົ້ນຄວ້າ, ວາງລະບຽບ, ສ້າງນິຕິກຳໃນການຄຸ້ມຄອງລະບົບໂທລະຄົມມະນາຄົມ, ອິນເຕີເນັດ ແລະ ບັນດາຂົງເຂດທີ່ກຳລັງພວກອາດຊະຍາກຳຜ່ານອິນເຕີເນັດສວຍໃຊ້ໂອກາດໃຫ້ຄົບຖ້ວນ ແລະ ຕ້ອງໃຫ້ແທດເໝາະກັບສະພາບຄວາມເປັນຈິງຂອງປະເທດລາວເຮົາກັນດ້ວຍ. ສຸມໃສ່ການກໍ່ສ້າງ ຫຼື ດຶງດູດເອົາບຸກຄະລາກອນທີ່ມີຄວາມຮູ້ຄວາມສາມາດທາງດ້ານນີ້ ເພື່ອດຳເນີນການຕ້ານສະກັດກັ້ນຕໍ່ສູ້ກັບພວກອາດຊະຍາກຳຜ່ານທາງອິນເຕີເນັດໃຫ້ມີປະສິດທິຜົນ. ຄຽງຄູ່ກັນນັ້ນ ກໍຕ້ອງໄດ້ມີການເພີ່ມທະວີການຮ່ວມມືສາກົນ ໃນການເຄື່ອນໄຫວຕໍ່ສູ້ສະກັດກັ້ນຕ້ານອາດຊະຍາກຳທາງດ້ານອິນເຕີເນັດ ຫຼື ອາດຊະຍາກຳທາງໄຊເບີຢ່າງແຂງແຮງ, ແໜ້ນແຟ້ນ ແລະ ມີປະສິດທິຜົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງເນື້ອໃນຢູ່ໃນກອງປະຊຸມດັ່ງກ່າວ ຈາກທ່ານສະຫາຍ ພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ ລັດຖະມົນຕີກະຊວງປ້ອງກັນປະເທດ ທີ່ໄດ້ມີການລາຍງານຕໍ່ວຽກງານດັ່ງກ່າວ ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂອງທາງ ສປປ ລາວ ຂອງພວກເຮົາທ່ານຜູ້ຊົມ.